ຊື່ອບໍ່ວ່າຖ້າເຮົາສ້າງ personal branding ໄດ້ດີ, ຄົນຈະຕັດສິນໃຈຊື້ສິນຄ້າຂອງເຮົາຕັ້ງແຕ່ເຮົາຍັງບໍ່ທັນເອີ່ຍປາກທີ່ຈະຂາຍ. ສຳລັບເຈົ້າຂອງແບຣນ ຫຼື ເຈົ້າຂອງທຸລະກິດ, ຕົວຕົນຂອງທ່ານຄືຄວາມໜ້າເຊື່ອຖືຂອງແບຣນ, ໂຕນີ້ສຳຄັນແຮງ. ທຸກມື້ນີ້ຄົນບໍ່ໄດ້ຊື້ສິນຄ້າຍ້ອນສິນຄ້າ, ແຕ່ເຂົາເຈົ້າຊື້ຍ້ອນຄົນຂາຍ. ຖ້າເຮົາຕິດຕາມແບຣນໃດ ແລ້ວເຈົ້າຂອງແບຣນອອກມາມີປະຕິສຳພັນກັບເຂົາເຈົ້າ, ຮູ້ສຶກເຂົ້າເຖິງງ່າຍ, ເຂົາເບິ່ງຄອນເທັນແລ້ວເຂົາມັກ, ເຂົາຈະຊື້ສິນຄ້າຈາກຄົນນັ້ນ. ບໍ່ວ່າຄົນນັ້ນຈະຈັບຫຍັງ ຫຼື ໄປໃຊ້ບໍລິການຢູ່ໃສ, ໄປຮ້ານຄາເຟບ່ອນໃດ ຫຼື ກິນຫຍັງຢູ່, ເຂົາເຈົ້າກໍຢາກເຮັດຕາມ. ເພາະຄົນທີ່ມີຕົວຕົນນັ້ນກໍຄື ສ່ວນໃຫຍ່ເຂົາຈະເອີ້ນຄຳວ່າ influencer. Influencer ແປວ່າຄົນທີ່ມີອິດທິພົນ ຫຼື ຜູ້ທີ່ມີອິດທິພົນນັ້ນເອງ. ດັ່ງນັ້ນ ຄຳວ່າມີອິດທິພົນຄືເຮົາຈະໄປມີອິດທິພົນຕໍ່ຄວາມຄິດເຂົາ, ຄຳເວົ້າເຂົາ ແລະ ກະການກະທຳເຂົາ, ເລີຍເປັນທີ່ມາທີ່ໄປເຮັດໃຫ້ເຂົາຢາກເຮັດຕາມ. ແລ້ວເຄີຍເຫັນບໍ່? ບາງຄົນອາດຈະບໍ່ໄດ້ເວົ້າເກັ່ງ, ບໍ່ໄດ້ແຕ່ງຕົວໂດດເດັ່ນ, ແຕ່ວ່າເວລາເຂົາເວົ້າແຕ່ລະຄຳ ຫຼື ແຕ່ລະປະໂຫຍກອອກໄປ, ຄຳເວົ້າຄຳຈາເຮັດໃຫ້ຄົນຄ້ອຍຕາມ, ແລ້ວກໍຢາກສະໜັບສະໜູນແບຣນຂອງເຂົາເຈົ້າ ຫຼື ແບຣນທີ່ເຂົາເຈົ້າຖືຢູ່. ອັນນີ້ບົ່ງບອກວ່າ personal branding ຂອງເຂົາເຈົ້າມັນແຂງແຮງ. ຖ້າມື້ນີ້ເຈົ້າກຳລັງອອກມາສ້າງຕົວຕົນຢູ່ ແລະ ມີຄົນຖາມວ່າຊ່ອງເຈົ້ານີ້ເຮັດກ່ຽວກັບຫຍັງ ຫຼືວ່າເຈົ້າຖະໜັດອີ່ຫຍັງ ແລະ ເຈົ້າຕອບເຂົາເຈົ້າຍາກ, ອັນນີ້ແຫຼະບົ່ງບອກວ່າຄືຈຸດເລີ່ມຕົ້ນທີ່ເຮົາຄວນມາສຶກສາ personal brand ໄດ້ແລ້ວ. ມັນປີ 2026 ແລ້ວ, ເຮົາຕ້ອງເຂົ້າໃຈວ່າໂຕຕົນຂອງເຮົາແມ່ນໃຜ, ຄາແຣັກເຕີທີ່ເຮົາຢາກຈະສື່ສານອອກໄປນັ້ນແມ່ນຫຍັງ. ຖ້າເຮົາຊັດເຈນກັບຕົວເອງໄດ້ໄວ, ບອກເລີຍວ່າເຮົາຈະໄດ້ປຽບໃນປີ 2026. ຖ້າບໍ່ຢາກພາດຄວາມຮູ້ດີໆເລື່ອງການສ້າງ personal branding, ມາຕິດຕາມປາໄວ້, ແລ້ວຄລິບຕໍ່ໄປຈະມາແນະນຳໃຫ້ເປັນຂັ້ນຕອນ, ເປັນສະເຕັບໃຫ້ເລີຍວ່າການສ້າງ personal branding ທີ່ດີ ແລະ ກໍຕໍ່ຍອດໃນການສ້າງທຸລະກິດໄດ້ຫັ້ນນະ ເຮັດຈັ່ງໃດ.